ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 179 ການເບິ່ງແຍງ ແລະ ການລ້ຽງດູລູກ. ຜົວເມຍທີ່ໄດ້ຢ່າຮ້າງກັນແລ້ວມີພັນທະເບິ່ງແຍງລ້ຽງດູ ແລະ ສຶກສາອົບຮົມລູກ. ຖ້າວ່າຜົວເມຍຫາກບໍ່ເຫັນດີນຳກັນກ່ຽວກັບການຮັກສາ ແລະ ລ້ຽງດູລູກ, ສານຕ້ອງພິຈາລະນາຕັດສິນມອບເດັກໃຫ້ຢູ່ນຳພໍ່ ຫຼື ແມ່ ໂດຍຖືເອົາຕາມຜົນປະໂຫຍດສູງສຸດຂອງເດັກຕາມກົດໝາຍ, ພ້ອມທັງກຳນົດຄ່າໃຊ້ຈ່າຍໃນການລ້ຽງດູລູກຈົນພົ້ນກະສຽນອາຍຸ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 179. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ກ່ຽວກັບພັນທະໃນການເບິ່ງແຍງລ້ຽງດູລູກ ທີ່ຍັງບໍ່ທັນເຖິງກະສຽນອາຍຸຂອງຜົວເມຍທີ່ໄດ້ຢ່າຮ້າງກັນນະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີໜຶ່ງ, ຜົວເມຍຕົກລົງເຫັນດີຢ່າຮ້າງກັນ, ແຕ່ຜູ້ເປັນເມຍຄັດຄ້ານບໍ່ໃຫ້ລູກໄປຢູ່ນຳຜົວ, ເນື່ອງຈາກວ່າຜົວເປັນຄົນຕິດຢາເສບຕິດ, ມັກມີການປະພຶດທີ່ບໍ່ເໝາະສົມ, ຈຶ່ງຄິດວ່າບໍ່ສາມາດລ້ຽງດູລູກໄດ້. ສະນັ້ນ, ຜູ້ເປັນຜົວຈຶ່ງຮ້ອງຟ້ອງຕໍ່ສານໃນປະເດັນຂັດແຍ່ງກ່ຽວກັບການລ້ຽງດູລູກ. ໂຕນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ, ກ ຜົວ ແລະ ຂ ເມຍ ແຕ່ງດອງກັນແລ້ວ, ແຕ່ ກ ມັກຫຼິ້ນການພະນັນ ແລະ ດື່ມເຫຼົ້າ. ເມື່ອເຫຼົ້າເຂົ້າປາກກໍມັກອາລະວາດ, ເຮັດໃຫ້ ຂ ຜູ້ເປັນເມຍຖືກກະທົບທາງດ້ານຈິດໃຈ ແລະ ຍາກທີ່ຈະຢູ່ຮ່ວມກັນໄດ້. ສະນັ້ນ ຂ ຈຶ່ງໄດ້ຮ້ອງຂໍຢ່າຮ້າງຕໍ່ສານ. ສານໄດ້ໃຫ້ເວລາ ກ ແລະ ຂ 3 ເດືອນໃນການຄົ້ນຄິດເພື່ອໃຫ້ທັງສອງສາມາດຄືນດີກັນໄດ້. ແຕ່ ຂ ກໍບໍ່ໄດ້ປ່ຽນເຈດຈຳນົງທີ່ຈະຢ່າຮ້າງກັນ. ສານໄດ້ອີງໃສ່ສາເຫດຂອງການຢ່າຮ້າງຂໍ້ທີ 2 ແລະ ຂໍ້ທີ 10 ຂອງມາດຕາ 176 ຕັດສິນໃຫ້ຢ່າຮ້າງ, ເນື່ອງຈາກທັງສອງມີລູກທີ່ຍັງບໍ່ທັນເຖິງກະສຽນອາຍຸ. ສະນັ້ນ ສານຈຶ່ງຕ້ອງໄດ້ພິຈາລະນາວ່າ ຫຼັງຈາກຢ່າຮ້າງກັນແລ້ວ ແມ່ນໃຜຈະເປັນຜູ້ເບິ່ງແຍງລ້ຽງດູລູກ, ຈະຮັບຜິດຊອບຄ່າລ້ຽງດູລູກຄືແນວໃດ? ຫຼັງຈາກຢ່າຮ້າງແລ້ວ, ຊີວິດການເປັນຢູ່ ແລະ ຄ່າຄອງຊີບຂອງ ຂ ຈະເປັນຄືແນວໃດ? ພາຍຫຼັງທີ່ສານໄດ້ຕັດສິນຢ່າຮ້າງແລ້ວ, ຕ້ອງສຳເນົາຄຳຕັດສິນທີ່ໃຊ້ໄດ້ຢ່າງເດັດຂາດ, ແລ້ວສົ່ງໃຫ້ເຈົ້າໜ້າທີ່ທະບຽນຄອບຄົວ ເພື່ອຈົດທະບຽນການຢ່າຮ້າງ, ແລ້ວມອບໃບຢັ້ງຢືນການຢ່າຮ້າງໃຫ້ ກ ແລະ ຂ ຜູ້ລະສະບັບ. ໂຕນີ້ຖືວ່າເປັນຕົວຢ່າງທີສອງເນາະ. ສະນັ້ນ ການເຜີຍແຜ່ມາດຕາ 179 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.